ະແນກສາທາລະນະສຸກ ຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ແລະ ເມືອງໄຊເສດຖາ ສ້າງຂະບວນການກວດສຸຂະພາບຟຣີ ເພື່ອສະເຫຼີມສະຫຼອງວັນສາທາລະນະສຸກ ຫຼື ວັນແພດລາວຄົບຮອບ 60 ປີ. ໃນວັນທີ 17 ມິຖຸນາ 2025 ພະແນກສາທາລະນະສຸກນະຄອນຫຼວງວຽງຈັນ ຮ່ວມກັບປົກຄອງນະຄອນຫຼວງວຽງຈັນ ແລະ ອຳນາດການປົກຄອງເມືອງໄຊເສດຖາ ຈັດພິທີສ້າງຂະບວນການຈັດກິດຈະກຳກວດສຸຂະພາບຟຣີ ເພື່ອສະເຫຼີມສະຫຼອງວັນສາທາລະນະສຸກ ຫຼື ວັນແພດລາວ ວັນທີ 18 ມິຖຸນາ 1965 ຫາ 2025 ຄົບຮອບ 60 ປີຂຶ້ນ ທີ່ສະໂມສອນເມືອງໄຊເສດຖາ. ວັນແພດລາວແມ່ນເປັນອີກວັນໜຶ່ງທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ, ໄດ້ຖືກກຳນົດຂຶ້ນເພື່ອເປັນການລະນຶກເຖິງຜົນງານ ແລະ ສັນລະເສີນຄຸນງາມຄວາມດີຂອງແພດລາວ ໃນສະໄໝຕໍ່ສູ້ກູ້ຊາດ, ກໍຄືສະໄໝປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເພື່ອປຸກລະດົມມວນຊົນໃຫ້ເຫັນຄວາມສຳຄັນ, ເຂົ້າໃຈ ແລະ ເປັນເຈົ້າການໃນການກັນພະຍາດ, ສົ່ງເສີມ ແລະ ຮັກສາສຸຂະພາບຂອງຕົນ, ຄອບຄົວ ແລະ ສັງຄົມ, ເປັນການລະນຶກເຖິງການກຳເນີດເຕີບໃຫຍ່ຂະຫຍາຍຕົວຂອງວຽກງານຮັກສາສຸຂະພາບໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າ, ການພັດທະນາບຸກຄະລາກອນສາທາລະນະສຸກ, ໂດຍສະເພາະເພື່ອຈາລຶກບຸນຄຸນຂອງແພດໝໍ ແລະ ພະນັກງານສາທາລະນະສຸກລາວ ທີ່ໄດ້ເສຍສະຫຼະອຸທິດເຫື່ອແຮງສະຕິປັນຍາເຂົ້າໃນການປະຕິບັດໜ້າທີ່ໃນແຕ່ລະໄລຍະ. ຂ້າພະເຈົ້າ ດຣ. ໄຊຍະວົງ ດວງມະນີ ຮອງຫົວໜ້າພະແນກສາທາລະນະສຸກນະຄອນຫຼວງ ມີຄວາມຮູ້ສຶກພາກພູມໃຈທີ່ໄດ້ເຂົ້າຮ່ວມກິດຈະກຳມື້ນີ້ ຖືວ່າເປັນມື້ໜຶ່ງທີ່ມີຄວາມໝາຍສຳຄັນ ໂດຍສະເພາະຢູ່ໃນຂົງເຂດສາທາລະນະສຸກຂອງເຮົາ ກໍຄືນັກຮົບຊຸດຂາວ ແລະ ເນື່ອງໃນໂອກາດສະເຫຼີມສະຫຼອງວັນສາທາລະນະສຸກ ຫຼື ວັນແພດລາວຄົບຮອບ 60 ປີ ທີ່ໄດ້ໝູນວຽນມາຮອດອີກວາລະໜຶ່ງ, ເຊິ່ງທາງພະແນກສາທາລະນະສຸກນະຄອນຫຼວງ ສົມທົບກັບອົງການປົກຄອງນະຄອນຫຼວງ ແລະ ອົງການປົກຄອງເມືອງໄຊເສດຖາ, ພວກເຮົາໄດ້ຈັດກິດຈະກຳກວດສຸຂະພາບໃຫ້ແກ່ການນຳພັກລັດຂັ້ນນະຄອນຫຼວງ, ການນຳບຳນານອາວຸໂສ, ພະນັກງານປະຕິວັດ ແລະ ພໍ່ແມ່ປະຊາຊົນຊາວນະຄອນຫຼວງ ກໍຄືເມືອງໄຊເສດຖາ. ພວກເຮົາໄດ້ມີການລົງມາກວດສຸຂະພາບ ໂດຍມີການຈັດກິດຈະກຳກວດສຸຂະພາບ ແລະ ກວດຫາພະຍາດບໍ່ຕິດຕໍ່ ໂດຍສະເພາະແມ່ນພະຍາດເບົາຫວານ, ຄວາມດັນເລືອດສູງ, ພະຍາດຫົວໃຈ ແລະ ອື່ນໆ. ນອກຈາກນັ້ນ ພວກເຮົາໄດ້ມີກິດຈະກຳການສັກວັກຊີນກັນພະຍາດໄຂ້ຫວັດໃຫຍ່ຢູ່ໃນສະຖານທີ່ແຫ່ງນີ້ ເພື່ອເຮັດຈັ່ງໃດໃຫ້ພະນັກງານການນຳພັກລັດ ແລະ ພໍ່ແມ່ປະຊາຊົນຊາວນະຄອນຫຼວງ ມີສຸຂະພາບແຂງແຮງ, ມີພະລານາໄມສົມບູນ. ພ້ອມດຽວກັນ ພວກເຮົາກໍໄດ້ມີທີມງານແພດໝໍສົມທົບຈາກຫ້ອງການສາທາລະນະສຸກເມືອງ ຈາກສີສັດຕະນາກ ແລະ ຈັນທະບູລີ ເພື່ອລົງມາຈັດກິດຈະກຳໃນຄັ້ງນີ້ ເຮັດຈັ່ງໃດໃຫ້ເປັນຂະບວນການທີ່ຟົດຟື້ນ. ນອກຈາກນັ້ນ ພວກເຮົາຍັງມີແຜນຈັດກິດຈະກຳປາຖະກະຖາເຊື່ອມຊຶມວັນສາທາລະນະສຸກ ກໍຄືວັນແພດລາວ ວັນທີ 18 ມິຖຸນາ ຄົບຮອບ 60 ປີ ແລະ ຈະມີກິດຈະກຳຫຼາຍໆປິ່ນອ້ອມໃນຂົງເຂດສາທາລະນະສຸກພວກເຮົາເນາະ. ຖືວ່າເຊີນຊວນທັງພໍ່ແມ່ປະຊາຊົນ, ທະຫານ, ຕຳຫຼວດ ທີ່ວ່າມີຄວາມສົນໃຈຢາກມາກວດສຸຂະພາບນະ ພວກເຮົາກໍສາມາດເຂົ້າມາບໍລິການຢູ່ໃນຂົງເຂດສາທາລະນະສຸກ ໂດຍສະເພາະຢູ່ໃນຫ້ອງການສາທາລະນະສຸກເກົ້າຕົວເມືອງ ທີ່ຂຶ້ນກັບພະແນກສາທາລະນະສຸກນະຄອນຫຼວງວຽງຈັນຂອງເຮົາໄດ້ ເນື່ອງໃນໂອກາດສະເຫຼີມສະຫຼອງວັນແພດລາວຂອງພວກເຮົາຄົບຮອບ 60 ປີດັ່ງກ່າວນີ້ເຈົ້າ. ຂໍຂອບໃຈຫຼາຍໆ. ການສະເຫຼີມສະຫຼອງວັນແພດລາວແມ່ນມີຄວາມໝາຍຄວາມສຳຄັນທີ່ສຸດຕໍ່ພະນັກງານແພດໝໍ, ເວົ້າລວມ, ເວົ້າສະເພາະພະນັກງານຂະແໜງການສາທາລະນະສຸກ. ພະນັກງານສາທາລະນະສຸກເປັນບຸກຄົນທີ່ມີຄວາມຫ້າວຫັນ, ເປັນແບບຢ່າງ ແລະ ອອກແຮງຝຶກຝົນຫຼໍ່ຫຼອມສ້າງຕົນເອງ ໃຫ້ພຽບພ້ອມໄປດ້ວຍຄຸນສົມບັດ, ຈັນຍາທຳ, ວິຊາຊີບ ແລະ ຄວາມຊຳນານງານດ້ານວິຊາສະເພາະ ເພື່ອກາຍເປັນແພດແຫ່ງຊາດ ແລະ ແພດປະຊາຊົນຢ່າງສົມກຽດສັກສີ ວ່າເປັນນັກຮົບເສື້ອຂາວປະຕິວັດຂອງພັກ. ການສ້າງຂະບວນການໃນຄັ້ງນີ້ປະກອບມີຫຼາຍກິດຈະກຳຄື ກວດສຸຂະພາບຟຣີໃຫ້ກັບບັນດາພະນັກງານ, ທະຫານ, ຕຳຫຼວດ, ພະນັກງານອາວຸໂສບຳນານ ເປັນຕົ້ນແມ່ນ ການຊັ່ງນ້ຳໜັກ, ວັດແທກລວງສູງ, ກວດເລືອດຫາພະຍາດຕ່າງໆ ແລະ ສັກວັກຊີນກັນພະຍາດໄຂ້ຫວັດໃຫຍ່ ພ້ອມທັງໃຫ້ຄຳປຶກສາອື່ນໆຕື່ມອີກ.